ສະຖາບັນການຕ່າງປະເທດ, ກະຊວງການຕ່າງປະເທດ ໄດ້ຮ່ວມກັບທາງສະຖານເອກອັກຄະລັດຖະທູດມຽນມາ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສະຖາບັນຄົ້ນຄວ້າຍຸດທະສາດ ແລະ ບັນຫາສາກົນມຽນມາ ໄດ້ມີການຈັດກອງປະຊຸມສຳມະນາພາຍໃຕ້ຫົວຂໍ້ 70 ປີແຫ່ງມິດຕະພາບ ແລະ ການຮ່ວມມື, ຫວນຄືນອະດີດ ແລະ ສ້າງອະນາຄົດການຮ່ວມມືລາວ-ມຽນມາ ໂດຍການເປັນປະທານຂອງທ່ານ ໄມທອງ ທຳມະວົງສາ ຮອງລັດຖະມົນຕີກະຊວງການຕ່າງປະເທດ, ສ່ວນຝ່າຍມຽນມາໃຫ້ກຽດເຂົ້າຮ່ວມ ໂດຍມີທ່ານ ອັງໂກ ເອກອັກຄະລັດຖະທູດແຫ່ງມຽນມາປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີບັນດາທູດອາວຸໂສບຳນານ, ຄະນະກົມ ແລະ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ. ການຈັດກອງປະຊຸມໃນຄັ້ງນີ້ ຈຸດປະສົງກໍເພື່ອເປັນການຜັນຂະຫຍາຍການຮ່ວມມືພາຍໃຕ້ MOU ທີ່ໄດ້ມີການລົງນາມຮ່ວມກັນໃນວັນທີ 4 ພະຈິກ 2024 ທີ່ຜ່ານມາ ແລະ ເປັນການປະກອບສ່ວນເຂົ້າໃນການສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດລາວ-ມຽນມາຄົບຮອບ 70 ປີ ຄືວັນທີ 12 ກໍລະກົດ 1955 ເຖິງ 12 ກໍລະກົດ 2025. ພ້ອມກັນນີ້ກໍເພື່ອເປັນໂອກາດໃນການປຶກສາຫາລື ແລະ ແລກປ່ຽນທາງດ້ານວິຊາການ, ໂດຍສະເພາະກໍແມ່ນກ່ຽວກັບສະພາບການພາກພື້ນ ແລະ ທິດທາງການຮ່ວມມືກັນໃນຕໍ່ໜ້າຂອງທັງສອງຝ່າຍ, ເພື່ອເສີມຂະຫຍາຍການຮ່ວມມືທາງດ້ານວິຊາການລະຫວ່າງສອງສະຖາບັນ ແລະ ຮັດແໜ້ນການຮ່ວມມືລະຫວ່າງສອງຊາດ ກໍຄືລາວ ແລະ ມຽນມາ. ໃນໂອກາດດັ່ງກ່າວນີ້, ທ່ານ ໄມທອງ ທຳມະວົງສາ ກໍຍັງໄດ້ເນັ້ນໜັກໃຫ້ທີ່ປະຊຸມໄດ້ມີການປຶກສາຫາລືກັນຢ່າງກົງໄປກົງມາໃນບັນດາຫົວຂໍ້ຕ່າງໆ ທີ່ທັງສອງຝ່າຍນັ້ນໄດ້ຍົກຂຶ້ນມາ, ເຊິ່ງລ້ວນແລ້ວແຕ່ເປັນຫົວຂໍ້ທີ່ສຳຄັນ ແລະ ກໍແທດເໝາະກັບສະພາບການໃນປັດຈຸບັນ. ສອງຝ່າຍແມ່ນມີຄວາມສົນໃຈຮ່ວມກັນເພື່ອເພີ່ມທະວີຄວາມເຂົ້າໃຈຕໍ່ກັບບັນຫາ, ສ້າງຄວາມເຂົ້າອົກເຂົ້າໃຈ ແລະ ໄວ້ເນື້ອເຊື່ອໃຈເຊິ່ງກັນແລະກັນ ທີ່ຈະເປັນພື້ນຖານໃຫ້ແກ່ການຮ່ວມມືຂອງທັງສອງຝ່າຍໃນຕໍ່ໜ້າ. ກອງປະຊຸມສຳມະນາໃນຄັ້ງນີ້, ບັນດາຜູ້ເຂົ້າຮ່ວມແມ່ນໄດ້ພ້ອມກັນຮັບຟັງ ແລະ ແລກປ່ຽນບົດຮຽນເຊິ່ງກັນແລະກັນ ເພື່ອຈະນຳເອົາບົດຮຽນທີ່ໄດ້ນີ້ໃນການຈັດກອງປະຊຸມຄັ້ງນີ້ໄປຜັນຂະຫຍາຍ ແລະ ຈັດຕັ້ງປະຕິບັດໃນຕໍ່ໜ້າຕໍ່ກັບວຽກງານຂອງຕົນ.